ກອງບັນຊາການ ປກສ ແຂວງຄຳມ່ວນ ແລະ ກອງບັນຊາການແຂວງກວາງຈີ ສືບຕໍ່ຮ່ວມມືວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ລຽບຕາມຊາຍແດນ. ເພື່ອປະຕິບັດຕາມບົດຊ່ວຍຈຳກ່ຽວກັບວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ລຽບຕາມຊາຍແດນ ລະຫວ່າງ ປກສ ແຂວງຄຳມ່ວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປກສ ແຂວງກວາງຈີ ສາທາລະນະລັດ ສັງຄົມນິຍົມຫວຽດນາມ ປະຈຳປີ 2025. ດັ່ງນັ້ນ, ໃນວັນທີ 10 ພະຈິກ 2025 ນີ້, ຄະນະຜູ້ແທນຝ່າຍກອງບັນຊາການ ປກສ ແຂວງກວາງຈີ ສາທາລະນະລັດ ສັງຄົມນິຍົມຫວຽດນາມ ນຳໂດຍທ່ານພັນເອກ ເຈິນ ກວາງຮຽວ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການ ປກສ ແຂວງຄຳມ່ວນ ໂດຍໃຫ້ການຕ້ອນຮັບຂອງທ່ານພັນໂທ ແກ້ວມະນີ ຈິດຕະນະພັນ ຮອງຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ ພ້ອມຄະນະ. ໃນພິທີ, ຄະນະຜູ້ແທນທັງສອງຝ່າຍກໍໄດ້ລາຍງານສະພາບໂດຍຫຍໍ້ໃນການເຄື່ອນໄຫວເຮັດໜ້າທີ່ຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ ແລະ ພ້ອມກັນຕີລາຄາຄືນໝາກຜົນການຮ່ວມມືຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ລຽບຕາມຊາຍແດນລາວ-ຫວຽດນາມ ຕະຫຼອດໄລຍະ 1 ປີຜ່ານມາ, ໂດຍສະເພາະວຽກງານສະກັດກັ້ນ ແລະ ຕ້ານອາຊະຍາກຳຢາເສບຕິດ ແລະ ອາຊະຍາກຳອື່ນໆ ທີ່ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ ແລະ ຄວາມໝັ້ນຄົງຂອງທັງສອງປະເທດ, ເວົ້າລວມວ່າສະເພາະກໍຄືສອງແຂວງ ຄຳມ່ວນ, ກວາງຈີ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ປຶກສາຫາລື ແລະ ແລກປ່ຽນທາງດ້ານວຽກງານວິຊາສະເພາະ, ພ້ອມທັງເປັນເອກະພາບຮ່ວມກັນກ່ຽວກັບກົດລະບຽບການປະສານງານ, ຮູບແບບຂໍ້ມູນຂ່າວ, ການລາຍງານ ແລະ ຄວາມຮັບຜິດຊອບຂອງສອງຝ່າຍ, ການແລກປ່ຽນຂ່າວສານກ່ຽວກັບສະພາບລວມທີ່ພົວພັນເຖິງວຽກງານສະກັດກັ້ນຕ້ານຢາເສບຕິດ ເປັນຕົ້ນ ແມ່ນບັນດາລາຍຄະດີ, ການຈັດຕັ້ງເຄືອຂ່າຍອາຊະຍາກຳຢາເສບຕິດຂ້າມຊາດ, ເຄືອຂ່າຍຢາເສບຕິດລາຍໃຫຍ່ທີ່ພົວພັນເຖິງສອງຝ່າຍ, ກຳນົດບັນດາເສັ້ນທາງ, ຈຸດສຸມ, ຈຸດພັກ, ບ່ອນສັບສົນກ່ຽວກັບຢາເສບຕິດ, ບັນດາເປົ້າໝາຍເຄື່ອນໄຫວຕ້ອງໂທດກ່ຽວກັບຢາເສບຕິດ ເພື່ອພ້ອມກັນປະສານງານດຳເນີນການເຄື່ອນໄຫວວຽກງານວິຊາສະເພາະ ແນໃສ່ປ້ອງກັນ, ສະກັດກັ້ນ, ຕ້ານອາຊະຍາກຳຢາເສບຕິດ ແລະ ບັນດາອາຊະຍາກຳປະເພດຕ່າງໆ, ເພີ່ມທະວີປະສານສົມທົບສ້າງລາຍຄະດີຕໍ່ສູ້ສະເພາະແນໃສ່ ເພື່ອລົບລ້າງບັນດາເຄືອຂ່າຍຜະລິດ, ຊື້ຂາຍ, ຂົນສົ່ງຢາເສບຕິດຂ້າມຊາດ ກໍຄືບັນດາເຄືອຂ່າຍຕົວະຍົວະ, ຄ້າມະນຸດ, ຈັດຕັ້ງ, ນຳສົ່ງຄົນເຂົ້າອອກເມືອງຜິດກົດໝາຍ ແລະ ອື່ນໆ ທີ່ພົວພັນເຖິງສອງຝ່າຍ ເພື່ອປະສານງານ ແລະ ຈັດຕັ້ງປະຕິບັດການເຄື່ອນໄຫວສືບສວນ ສອດຄ່ອງກັບກົດໝາຍແຕ່ລະປະເທດ, ກວດກາລາດຕະເວນຄວບຄຸມຕາມເສັ້ນທາງສັນຈອນຈຸດສຳຄັນ, ຄວບຄຸມບໍລິເວນຊາຍແດນ, ປະຕູດ່ານສອງຝ່າຍຢ່າງຮັດກຸມ, ສຸມໃສ່ການໂຄສະນາກ່ຽວກັບລະບຽບກົດໝາຍ ແລະ ບັນດາແນວທາງນະໂຍບາຍຂອງສອງພັກສອງລັດ ກ່ຽວກັບການສະກັດກັ້ນຕ້ານຢາເສບຕິດ, ຮູບການເລ່ຫຼ່ຽມເຄື່ອນໄຫວ, ໄພອັນຕະລາຍ, ຜົນຮ້າຍຂອງອາຊະຍາກຳ ແລະ ປາກົດການຫຍໍ້ທໍ້ຂອງຢາເສບຕິດ ໃຫ້ປະຊາຊົນຮັບຮູ້ເຂົ້າໃຈ, ຜັນຂະຫຍາຍກໍ່ສ້າງຮູບແບບບ້ານຊາຍແດນປອດຢາເສບຕິດ ລຽບຕາມຊາຍແດນ, ຊຸກຍູ້ການເຄື່ອນໄຫວ, ແລກປ່ຽນຂໍ້ມູນຂ່າວສານຜ່ານສາຍດ່ວນຂອງກອງບັນຊາການ ປກສ ສອງແຂວງ ແລະ ເພີ່ມທະວີຜົນໄດ້ຮັບການເຄື່ອນໄຫວຂອງຫ້ອງການປະສານງານສະກັດກັ້ນຕ້ານອາຊະຍາກຳຢາເສບຕິດ ແລະ ອາຊະຍາກຳຂ້າມຊາຍແດນ, ຫ້ອງການ BLO ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ໃນວຽກງານແລກປ່ຽນບົດຮຽນວິຊາສະເພາະ, ເຄື່ອງອຸປະກອນ, ພາຫະນະ, ເຄື່ອງມືສະໜັບສະໜູນປະກອບຂອງກຳລັງຕາມເຄື່ອນໄຫວ ແລະ ຄວາມຮຽກຮ້ອງຕ້ອງການຂອງວຽກງານວິຊາສະເພາະ ແລະ ພ້ອມກັນລົງນາມເຊັນບົດບັນທຶກຊ່ວຍຈຳ ເພື່ອສືບຕໍ່ຂະຫຍາຍສາຍພົວພັນການຮ່ວມມືຮອບດ້ານ ແນໃສ່ສະກັດກັ້ນ ແລະ ຕ້ານອາຊະຍາກຳຢາເສບຕິດ ແລະ ບັນດາອາຊະຍາກຳປະເພດຕ່າງໆ.